ທຸກຄົນ, ພວກເຮົາແມ່ນນັກສຶກສາຈາກສະຖາບັນໂລໂກສ. ວິດີໂອຕໍ່ໄປນີ້ທຸກຄົນຄິດວ່າພວກເຮົາຢູ່ໃສ? ເລີ່ມຕົ້ນກັນທີ່ພວກເຮົາໄດ້ນັດກັນ ແລະ ລົມກັນວ່າຈະຊື້ເຄື່ອງຂອງໃຊ້ໄປໃຫ້ນ້ອງໆ ຢູ່ທີ່ສູນຄົນພິການທາງສາຍຕາທົ່ງໂປ່ງ. ມາຮອດໂຊກທະວີປຶບ ແບ່ງວຽກກັນປັບ, ເຈົ້າຫຍິບນັ້ນ ຂ້ອຍຫຍິບນີ້, ເຂົາຊິຍູ້ລໍ້ຂົນເຄື່ອງ, ເພິ່ນໄລ່ເງິນຄ່າເຄື່ອງເດີ້. ບອກໄດ້ເລີຍວ່າບັນຍາກາດໂຄດໂອລະວົນແຮງທຸກຄົນ. ແຕ່ສຸດທ້າຍເຮົາກໍຊ່ວຍກັນ. ສ່ວນຫຼາຍແລ້ວ ພວກເຮົາຈະຊື້ເຄື່ອງໃຊ້ ຫຼື ຂອງໃຊ້ທີ່ມັນຈຳເປັນ, ບໍ່ວ່າຈະເປັນພວກເຄື່ອງໃຊ້ໃນເຮືອນຄົວ ເຊັ່ນ ເຄື່ອງປຸງ, ສ່ວນອື່ນໆແມ່ນສິ່ງອຳນວຍຄວາມສະດວກໃຫ້ແກ່ນ້ອງໆ ແລະ ເຮົາກໍໄດ້ຊື້ນົມກັບຂະໜົມໄປໃຫ້ນ້ອງໆ. ຫວັງວ່ານ້ອງໆຈະມັກເດີ້. ຫຼັງຈາກຊື້ເຄື່ອງຄົບທຸກອັນແລ້ວ, ພວກເຮົາກໍໄປຈ່າຍເງິນທີ່ເຄົາເຕີ. ແຄດເຊຍຢູ່ຫັ້ນກໍຈົນທ້ວງ, ພວກເອື້ອຍຊິຈັດງານລ້ຽງຫວາ. ຫຼັງຈາກໄລ່ເງິນແລ້ວ, ພວກເຮົາກໍຂົນເຄື່ອງໄປໄວ້ລົດ ແລ້ວເດີນທາງໄປຫານ້ອງໆທີ່ສູນ ແລະ ໃນທີ່ສຸດພວກເຮົາກໍຮອດສູນຄົນພິການທາງສາຍຕາທົ່ງໂປ່ງ ຫຼື ບາງຄົນເອີ້ນວ່າສູນປົວຕາທົ່ງໂປ່ງນັ້ນເອງ, ເຊິ່ງທັງສູນ ແລະ ໂຮງໝໍຈະຢູ່ບ່ອນດຽວກັນເລີຍເດີ້. ຖ້າທຸກຄົນຂີ່ເຂົ້າໄປ ແມ່ນໃຫ້ລ້ຽວຊ້າຍ, ຈະມີປ້າຍບອກວ່າໂຮງຮຽນສອນຄົນຕາບອດບ້ານສະຫວ່າງ. ພໍແຕ່ຮອດສູນ, ພວກເຮົາກໍຊ່ວຍກັນຂົນເຄື່ອງລົງຈາກລົດ ແລະ ມີນ້ອງໆບາງຄົນກໍມາຂົນເຄື່ອງຊ່ວຍເຮົານຳເດີ້, ເພາະຢູ່ສູນກໍບໍ່ໄດ້ມີຄົນຕາບອດ 100% ນະທຸກຄົນ. ເຈົ້າຊ່ວຍຂ້ອຍ, ຂ້ອຍຊ່ວຍເຈົ້າ. ນີ້ແຫຼະເຂົາເອີ້ນວ່າສາມັກຄີ. ຫຼັງຈາກທີ່ຂົນເຄື່ອງ ທັງເຄື່ອງກິນ ແລະ ກະເຄື່ອງໃຊ້ເປັນທີ່ຮຽບຮ້ອຍແລ້ວ ແລະ ນີ້ຄືຄວາມພາກພູມໃຈຂອງເຮົາທີ່ໄດ້ມາຊ່ວຍນ້ອງໆໃນຄັ້ງນີ້. ຕໍ່ໄປແມ່ນການກ່າວຄຳຂອບໃຈ ແລະ ໂຊພິເສດຈາກນ້ອງໆ. ຕໍ່ໄປແມ່ນການກ່າວຄຳຂອບໃຈ ແລະ ຄຳອວຍພອນຈາກແມ່ໃຫຍ່ທີ່ສູນທົ່ງໂປ່ງ. ສຸດທ້າຍນີ້ ພວກເຮົາຂໍກ່າວຄຳຂອບໃຈໄປເຖິງຜູ້ສະໜັບສະໜູນ ແລະ ຊ່ວຍເຫຼືອນ້ອງໆກັບພວກເຮົາ. ກ່ອນປິດຄລິບນີ້ ພວກເຮົາຂໍໂຕກ່ອນເດີ້. ບາຍບາຍ.